ມັນກໍຂຶ້ນຢູ່ວ່າ ຄັນມີກ້າເຮົາກໍສອງສາມມື້ກໍແລ້ວ ຄັນເຮົາບໍ່ມີກ້າເຮົາ ອໍ ແປວ່ານາເຈົ້ານີ້ເປັນແບບ ມັນມີນ້ຳຕະຫຼອດຢູ່ແລ້ວເນາະ. ແມ່ນ ມັນເປັນນາຮ່ອງ. ອໍ ນາຮ່ອງນາຫ້ວຍແບບ ສອງສາມມື້ເນາະ ຄັນເຮົາມີກ້າແລ້ວ ແຕ່ວ່າຕົກແລ້ວບໍ່ທາງບ້ານ? ມັນກໍແບບຄືທາງນີ້ແຫຼະ ບາງຄົນກໍຕົກກ່ອນ ບາງຄົນກໍດຳກ່ອນ ບາງຄົນກໍເຮັດຫຼ້າ ຢ້ານວ່າ ເຮັດກ່ອນ ຢ້ານວ່າ ຂ້ອຍກໍບໍ່ຮູ້ເນາະ ຢ້ານວ່າແຖວບ້ານເຈົ້າຕົກກ່ອນກໍມີ ບາງໝູ່ບ້ານມັນກໍບໍ່ຄືກັນເດ້. ມັນຂຶ້ນຢູ່ກັບຄົນນະ ບາງຄົນກໍ ເຂົາກໍດຳເຜົາແຫຼະ ແຕ່ວ່າປີເຂົາກໍດຳກ່ອນ. ສະບາຍດີແມ່ຕູ້. ສະບາຍດີ. ໂດຍ ຍັງບໍ່ໄດ້ເຮັດກິນຫຍັງບໍ່ມື້ນີ້? ກິນແລ້ວ. ກິນຫຍັງ? ຕົ້ມອັນແຂກຂາຄາມນ້ອຍ. ໃຫ້ບ່າວບູລີລາວກິນສອງສາມໂຕແລ້ວຈ້າ ກິນອັນນັ້ນແຫຼະ. ໂດຍ. ກະທິງກໍກິນແລ້ວ ອຶ່ງນ້ອງແຕ່ເອົາໃຫ້ໄປຊ້ຳ ອຶ່ງສາມໂຕ. ອໍ ກົບໂຕໜຶ່ງຫ້ອຍໃສ່ຖົງຢາງ. ໄປທາງໃດ? ມັນໄປເອງ. ໄປເອງ. ມັນໄປເອງເນາະ. ໂດຍ ໄປເອງ ບໍ່ໄດ້ເອົາເມຍນະ ຫ້ອຍໃສ່ຖົງຢາງ ເຂົາໃຫ້ແຕ່ມື້ຊືນພຸ້ນດອກ. ຫ້ອຍໃສ່ຖົງຢາງເມຍ. ຫ້ອຍໃສ່ຖົງຢາງເມຍ ເພິ່ນໄປເອງ. ມັນໝຸ່ນອອກ ມັນໝຸ່ນໄປ. ໝຸ່ນໄປເນາະ. ໃຄ່ແຕ່ວ່າໄດ້ອຶ່ງເຂົ້າໄຮ່. ອຶ່ງມາແຕ່ພຸ້ນ. ວ່າຊິໄປຫາເຫັດຫັ້ນແຫຼະ ໄປມັນເມື່ອຍ ຂ້ອຍເປັນໄຂ້ໄດ້ສອງສາມມື້ແລ້ວ. ອໍ. ໄຂ້ຝົນຕົກມື້ນັ້ນເດ້ ບໍ່ໄດ້ນອນເນາະ ຈົນແຈ້ງ. ໂດຍ. ມັນເປັນຫົ່ມຜ້າປຽກບາດນີ້. ເຈົ້າ. ຄືນນີ້ເປັນຜ້າປຽກອີກຫັ້ນນະ. ອໍ ແບບວ່າຝົນຮົ່ວໃສ່. ຝົນຮົ່ວປຽກເບິດ ດຽວໄປຕາກເບິດ. ເຈົ້າ. ອັນຕະລາຍອີ່ຫຼີ. ແມ່ນ. ວ່າຊິໄປຊື້ຢາກິນ ຍັງທັນໄດ້ອອກໄປ. ໄກບໍ່ບ່ອນໄປຊື້ນະ? ເນາະນະ. ຫຼານກິນແລ້ວຢາດີໄຂ້ນະ ມັນເປັນໄຂ້ ມັນໂດນຫາຄົ້ນຄວ້າກິນ ມັນຈື່ເດ້. ມັນມີຢາເປັນຊຸມເດ້ ສາມເມັດ ສີ່ເມັດ ກິນ ແມ່ເຮົາກິນແລ້ວຫັ້ນນະ. ແລ້ວຊຸມ ເອົາໄປຊຸມໃຫ້ເນາະ. ຊຸມ 5000 ເຂົາເຮັດເປັນຊຸມ ມັນມີຢາດີຫວັດດີຫຍັງພ້ອມເດ້. ຢາດີຫວັດດີໄອ. ໂດຍ ມັນປົນກັນຫັ້ນແຫຼະ. ດີໄຂ້ດີຫຍັງ. ຢາດີໄຂ້ດີຫຍັງເນາະ. ໂດຍ. ພໍໄດ້ອັນນັ້ນພີ່ນ້ອງເອີຍ ພໍໄດ້ແບບບັນເທົາເນາະ ມັນກໍບໍ່ ໂດຍ ກໍຫາຍຂາດຫັ້ນແຫຼະ. ພໍບັນເທົາ. ກິນມັນກະແບບສຸຂະພາບເຮົາດີ. ກັບກະອັນນັ້ນແດ່. ໂດຍ. ກັບຂາດຢາໝອກແດ່ ບໍ່ໄດ້ກິນຢາໝອກເກືອບເດືອນແລ້ວ ຈັ່ງວ່າອັນນີ້ໄຂ້ມັນຈັ່ງຂຶ້ນອອກຮ້ອນ. ເປັນແນວນັ້ນນະ. ນີ້ແຫຼະພີ່ນ້ອງ. ອິດສາເດ້ ນ້ອງອິດສາ. ກໍຄ່ອຍໄປໃສ່ເລີຍເດ້. ບໍ່ໄດ້ຫານເດ້ ຂ້ອຍບວກເຫຼືອ. ເຈົ້າເຄີຍໄປເຮືອນລາວຢູ່ບໍ່? ບໍ່ໄດ້ສູ່ໄປ. ແຕ່ມາຫາເຈົ້ານີ້ເຄີຍມາບໍ່? ແຕ່ມານັ້ນນີ້ກຳລັງມາ ບາດກິນ 10 ໂມງກາງຄືນໄລ່ເມືອ ເມືອແມ່ກູຢາກນອນ ຢາກເມືອ ບໍ່ໄດ້ມີເວລາຊິໄປຫຼິ້ນໄປລົມໃຜເດ້ ເຮົາກໍທຸກຫາຢູ່ຫາກິນ. ອໍ. ອັນນີ້ຂ້ອຍໄປຊິໄດ້ຫາວ່າແຕ່ຄົນເບິ່ງຂ້ອຍຕ່ຳແລ້ວ ຂ້ອຍລະວ່າ ຂ້ອຍທຸກຢູ່ໃດ໋ ໃຫ້ກຽດຂ້ອຍ. ແມ່ນ ໆ ໄດ້ຊິເບິ່ງມາ ເບິ່ງລະຫົວລະຄອງມາຈົນເບິດດອກເລີຍ ຈົນບໍ່ໄດ້ມີເຂດມີແດນ. ແຕ່ນົກແຕ່ນາງບ່າວອຸລິກໍເອົາຈົນເບິດ ເອົາເມືອແລ້ວເອົາມາຂາຍບ່າວອຸລິ ແຂງຫົວ. ຢ່າດອກ ໄປເຕີ ເຮົາກໍເອົາແຕ່ຂອງເຮົາເນາະ ຕົວໃດອັນນັ້ນກະເຮັດໄປເນາະ ແມ່ຕູ້. ແມ່ນ ຄ່ອຍໄປ ສັກວັນໜຶ່ງເຮົາກໍຊິໄດ້ສິ່ງທີ່ເຮົາຢາກໄດ້ຫັ້ນແຫຼະ ຫຍັງຄືກັນນັ້ນແຫຼະ ເຮົາເຮັດດີມັນກໍໄດ້ດີເນາະ ແມ່ຕູ້ເນາະ. ສິ່ງດີໆມັນກໍຊິເຂົ້າມາຫາເຮົາເອງ. ແລ້ວກໍເນາະ ເວົ້າບໍ່ວ່າໃຜຈະໄດ້ ໂດຍ ເຊື່ອເບິດປະເທດອັນນີ້. ແມ່ນໆໆໆ ເພາະວ່າຂ້ອຍກໍເຄີຍໄດ້ຍິນຢູ່ ເຈົ້າກໍຄືວ່າແຫຼະ ແມ່ຕູ້ລາວກໍຢູ່ສົມເຮົາບໍ່ມີເນາະ ເຮົາກໍຢູ່ໄປ ງອມໆແງມໆໄປ ມີຫຍັງເຮົາກິນ. ແລ້ວກໍບໍ່ເວົ້າໃຜ ໝູ່ເວົ້າກໍຄິດ ບໍ່ແມ່ນຊິເກັບໃສ່ມົກໃສ່ໃຈ ແມ່ນຄວາມເຂົາ. ແມ່ນ. ເຂົາເອົານີ້ແລ້ວ. ເອົ້າ. ຖືກຄົນອື່ນບໍ່ຜິດ ເຈົ້າຂອງເວົ້າຄົນອື່ນບໍ່ເຂົ້າເຈົ້າຂອງ ເຈົ້າຂອງກໍຄິດຢູ່ຫັ້ນນັ້ນແຫຼະ ມັນເປັນບາດເປັນແຜໃນໃຈ ມັນບໍ່ແມ່ນເດ້ ເຂົາຢາກເວົ້າແນວໃດກໍຢ່າ ຂໍພຽງເຮົາບໍ່ເວົ້າໝູ່ລະຢ່ານອນຫຼັບ. ແມ່ນໆໆ ເຮົາຊິໄປເວົ້າໝູ່ກໍບໍ່ໄດ້ ນີ້ແຫຼະ ສູ້ໆ ເພິ່ນ ມື້ອື່ນນີ້ຄືວ່າໄດ້ຍໍເນາະ ເຮືອນເຈົ້າເນາະ. ເພິ່ນຊິເຄິ່ງຊິຂຸດ ເຄິ່ງແລ້ວກໍໄປສ້າງເພິ່ນວ່າຖອກອັນນັ້ນເດ້. ເທພື້ນນະບໍ່? ແມ່ນລະຫວາ. ເທປູນພື້ນນະບໍ່? ອັນນັ້ນບໍ່ ເສົາສັ້ນໆນະບໍ່ແມ່ຕູ້? ໂຕສັ້ນນີ້ແຫຼະເສົາ. ອໍ ເພິ່ນຊິຕັ້ງແລ້ວກໍຊິເຄິ່ງເນາະ. ເພິ່ນຕັ້ງແລ້ວເພິ່ນເສົາຕໍ່. ອໍ ເສົາຕໍ່. ເພິ່ນເຮັດຕ່ຳໃຫ້ ເພິ່ນຍັງຄືຍ່າງລົງຍາກ. ແມ່ນຫັ້ນແຫຼະ ເຮົາກໍ ແມ່ນແລ້ວ ອາຍຸກໍເລີ່ມຫຼາຍເນາະແມ່ຕູ້ເນາະ. ໂອ້ຍ ເພື່ອຂຶ້ນເພື່ອລົງ. ເມື່ອຍນຳຍ່າງໄປກໍຍັງພໍແຮງແຕ່ລະມື້ນີ້. ແມ່ນ ເພື່ອເຮົາຂຶ້ນເພື່ອເຮົາລົງ ເພື່ອອັນນັ້ນເດ້ ເພາະວ່າ ເພິ່ນຄິດຖືກຂະໜາດຫຍັງວ່າເພິ່ນ ເຈ້ຈູລີນີ້ ເພິ່ນມາເຮັດຕ່ຳໆໃຫ້. ແມ່ນ. ເວີຍ ຂະໜາດສຳຄັນ. ຄັນເຮົາເຮັດໄປສູງ ບັດເຮົາຂຶ້ນເຮົາລົງ ເພິ່ນກໍຍາກອີກ ເພາະວ່າເຮົາໂຕຜູ້ດຽວເດ້. ແມ່ນໆ. ຫັ້ນນາ. ໃສ່ຫຼານກໍຊິຮູ້ເປັນແບບນີ້ແຫຼະ. ແມ່ນ ເພື່ອ ດີແລ້ວຍັງນຳຫຼັງໄປປ່າໄປດົງ ບໍ່ສູ້ໄປເດ້. ດີແລ້ວແມ່ຕູ້ ຢູ່ໄປ ຢູ່ຄືແບບນີ້ແຫຼະເນາະ ເຈົ້າກໍຢູ່ ຢູ່ໄປງອມໆແງມໆນີ້. ໝົດຫັດກະເກັບຫັດເກັບນີ້ເນາະ ໃນເຮືອນເຮົາ ບໍ່ໃຫ້ມັນຮົກ ກໍຊ່ຳນັ້ນແຫຼະ. ປັດກວາດໝົດຫັ້ນແລ້ວກໍໄປ ບໍ່ມີຫຍັງກິນເນາະ ສົມມຸດວ່າບໍ່ມີຫຍັງກິນ ມື້ເຊົ້າລຸກໜຶ້ງເຂົ້າແລ້ວກໍພາຫຼານໄປ ຫຼານບໍ່ໄປກໍຮອບຜູ້ດຽວນັ້ນ. ແຕ່ລະມື້ກໍໄປຫາຢູ່ຫາກິນ ຄືວ່າແຫຼະ ຕື່ນເຊົ້າມາກໍດີ້ນລົນຫາກິນນີ້ແຫຼະເນາະ. ແນວລືມເດ້ ຢູ່ພຸ້ນແບບບ່ອນຫາກິນຢູ່ພຸ້ນຫຼາຍນະ ຢູ່ພີ້ບໍ່ຮູ້. ອໍ ແບບວ່າແມ່ຕູ້ເຄີຍຢູ່ພຸ້ນ ແລ້ວກໍມັນກໍແບບຮູ້ຈັກບ່ອນເຮົາຫາຢູ່ຫາກິນເນາະ. ບ່ອນໜໍ່ໄມ້ໜໍ່ມັນ ບ່ອນໃດບ່ອນໃດຮູ້ເບິດ. ເພິ່ນບໍ່ໄດ້ເຮັດສວນອ້ອຍບໍ່ແມ່ຕູ້ແຖວນີ້? ມີແຕ່ສວນອ້ອຍ ບໍ່ທີບລົງຫ້ວຍນະ. ອໍ ແຖວວ່າແຄມຫ້ວຍໄປ. ເລາະຫ້ວຍໄປເລີຍ ຫາກິນ ມີແຕ່ຫາຫ້ວຍ. ເອົາ ນ້ຳມັນບໍ່ຫຼາຍບໍ່ລະ? ບໍ່ໄດ້ ບໍ່ໄດ້ມີໄດ໋. ໜໍ່ໄມ້ໜໍ່ມັນກໍພໍໄດ້ ຄັນເຮົາໄປແຕ່ເຊົ້າ. ມັນກໍພໍໄດ້ຢູ່ຂາຍ. ແມ່ນໆ ກໍພໍໄດ້ອັນນັ້ນເນາະ. 20,000. ໂດຍ. ພໍໄດ້ຊື້ນີ້ແຫຼະ ຄືຊື້ຢາກິນ. ບາດກໍແນວກິນ ໝາກພິກແປ້ງນົວຫັ້ນແລ້ວ. ແມ່ນໆ. ພິກນົວບໍ່ຊື້ດຸດອກ ຊື້ເທື່ອໜຶ່ງກໍເປັນເດືອນ. ແມ່ນແຫຼະ ເຮົາກໍບໍ່ໄດ້ວ່າສູ້ເຮັດກິນເນາະແມ່ຕູ້ເນາະ. ແມ່ນ. ດົນໆທີ. ສຳຄັນນຳຫຼານທີ່ຊື້ດອກ. ແມ່ນແຫຼະ. ມັນໃຫ້ ສຳຄັນນຳຜູ້ນ້ອຍ ສົມມຸດມັນໄປນຳ ມັນຂາຍຕູ້ແຊ່ບໍ່ໄດ້ ມັນເອົາໄດ້ນຳ ແມ່ເພິ່ນແພງພຸ້ນ. ເດັກນ້ອຍມັນ ຜູ້ຜົມຢາກກິນແບບວ່າໄປມັນເມື່ອຍຫັ້ນນະ. ເນາະ ເຮົາກໍບໍ່ໜ້າເຂົ້າໃຈ. ແບບມັນຮູ້ແນວກິນຫັ້ນນະ ມັນຈັບເອົາໂລດ. ແມ່ວ່າບໍ່ມີເງິນລູກ ແມ່ບໍ່ມີເງິນ ບໍ່ມີກໍຢ່າ ມັນເວົ້າ ມັນເປັນບໍ່ຈັກເງິນ ມັນໃຫຍ່ຊື່ໆໄດ໋. ມັນຮູ້ຈັກ ບໍ່ໄດ້ເຂົ້າຮຽນບໍ່ແມ່ຕູ້? ບໍ່ ບໍ່ໄດ້ເຂົ້າ ມັນຄົນບໍ່ນັ້ນນະ. ອໍ ຄົນບໍ່ ມັນບໍ່ມີຄວາມຊົງຈຳຫັ້ນນະ. ອໍ ແມ່ນມັນໃຫຍ່. ແບບວ່າໄປໄດ້ ເຂົາຮູ້ຈັກໄປຮູ້ຈັກມາກໍດີແລ້ວເນາະ. ບໍ່ ບໍ່ຮູ້ຈັກໄປຈັກມາ ໄປແລ້ວໄປເລື້ອຍໆ ຄືມານິນເມົາຂາງ. ໄປເລື້ອຍ ໆ ນຳເອົາ. ໂອ້ ແມ່ຕູ້ຕ້ອງໄປນຳບໍ່? ຖືວ່າຫຼານບໍ່ມາ ຍາມມື້ແລງບໍ່ເຫັນມາແລ້ວຕ້ອງໄປນຳ ເອົາກົມໃສ່ກະຕ່າແລ້ວໄປ. ອ້າວ ເຂົາບໍ່ຮູ້ວ່າເຂົາໄປຫຼິ້ນຢູ່ໃສຊະແມ່ຕູ້ ຮູ້ຈັກບໍ່? ພຸ້ນແຫຼະ ບ້ານນ້ອຍພຸ້ນແຫຼະ ເຂດມັນໄປນຳເອົາມາ. ກາງຄ່ຳ ເດິກດື່ນບໍ່? ສົມມຸດວ່າໄປນີ້ແມ່ຕູ້ກໍຕ້ອງປິດບ້ານປິດເຮືອນໄວ້ໄປເນາະ. ໃສ່ກະຈອກກະແຈຮຽບຮ້ອຍ ເບິ່ງອັນນັ້ນອັນນີ້ແລ້ວກໍໄປ ນຳຫຼານນະ ຊິເວົ້າພີ່ສັງ. ໄປແລ້ວ ຄ່ຳກໍຕ້ອງໄປ ເດິກກໍຕ້ອງໄປ. ເອົາໄປ ຄັນບໍ່ເຫັນມັນມານັ້ນນະ. ມັນມັກຂຶ້ນກົກໄມ້ມາອັນນັ້ນຫົວສະ ສະເລິກໆຢູ່ໃນແຄມພຸ້ນ ຕາຍນຳຫັ້ນເດ້. ຢູ່ພຸ້ນນະ? ເອົາແຄມພຸ້ນແຫຼະ. ອໍ ໄປພຸ້ນກັບຜູ້ໃດ? ໄປກັບໝູ່ບໍ່ ຫຼືໄປ ໝູ່ເຂົາຫັ້ນແຫຼະ. ເຊື່ອວ່າຂ້ອຍຍ້ອນບໍ່ຄ່ຳມາ ຊ່ວງຄ່ຳມັນຫົວອັນຫາງ ຂ້ອຍຢ້ານລົງຫັ້ນເຮັດໄດ້ຊະ. ແມ່ນແຫຼະ ເດັກນ້ອຍເນາະ ໄປ ໂອ້ຍ ຈັກຜູ້ໃດເປັນຜູ້ໃດ. ມັນບໍ່ໄດ້ເປັນພຽງ ລອຍນ້ຳກໍບໍ່ໄດ້ເປັນ. ເປັນຫ່ວງອັນນັ້ນ. ແມ່ນໆ ເຂົາຂຶ້ນກົກໄມ້ເອົາລູກນົກຫັ້ນ. ເພິ່ນກໍເຄີຍໄດ້ຢູ່ບໍ່? ເຄີຍຂຶ້ນແຕ່ລະ ລູກນົກຫັ້ນ ເປັນສາມເປັນສີ່ ທັງບ້ານຫອບມາ. ນົກຫຍັງສ່ວນຫຼາຍແມ່ຕູ້? ມື້ນັ້ນກໍຈັກນົກໄປຊັ້ນ ເອົາມາໃນນີ້ແຫຼະ ນົກອີສັງ ປົ້ງຂົນໝົດແລ້ວໄດ໋. ນົກເຂົາອີສັງລະເວົ້າບໍ່ເປັນ. ເອົານົກເຂົານ້ອຍ ນົກເຂົາຫຍັງນີ້ບໍ່? ນົກເຂົານັ້ນແນວເຂົາລ້ຽງກໍມີ. ປາຍຊິໄດ້ມັນກໍຂຶ້ນ ເຮັດແນວໃດຊະ ກໍຕົກລົງຫັ້ນແລ້ວກໍໝູ່ປົບປ້າແລ້ວກໍແລ້ວລະຫາ. ມັນລຸກຄຶດໄປເບິດ ຢ້ານມີຕໍ່ມີແຕນແບບນັ້ນເລີຍ. ໂອ້ຍ ຄົບເບິດ ຄຶດໄປເບິດຢູ່ໃນໃຈຫັ້ນນະ. ມັນບໍ່ເປັນກະວົນກະວາຍແລ້ວ ນຳແບບນັ້ນແລ້ວ. ລຳບາກກໍໄປຫາເຮືອນນັ້ນ ເຂົາວ່າເຫັນຢູ່ໄດ໋ ມັນເມືອແລ້ວບໍ່? ໄປຖາມເຮືອນນີ້ເຮືອນນັ້ນລະ ຜູ້ຫຼັງເຮືອນບ້ານນ້ອຍນະ ມັນບໍ່ຫຼາຍຫຼັງເຮືອນເດ້ 40 ປາຍຫຼັງເຮືອນ ຍອມເລີຍ. ບາດນີ້ໄປເຂົ້າໄປເຫັນເນາະ ສົມມຸດວ່າເຫັນມັນແລ້ວ ບາດນີ້ໝູ່ຄູ່ແຖວນັ້ນນະເນາະ ເຂົານອນເຝົ້າຢູ່ພຸ້ນໂຕເອງ ມັນກໍໃຫຍ່ຢູ່ຫັ້ນ. ບໍ່ເມືອກໍໄດ້ແກ້ວເອີຍ ຕົວຢ່າງບໍ່ໄດ້ກິນເຂົ້າກໍນອນນີ້ ມື້ອື່ນຈັ່ງເມືອ ໄດ້ກັນ ກຸ້ມໃຫ້ນອນແລ້ວກໍນອນແບບນັ້ນນະ. ບາງເທື່ອເຮົາກໍເປັນຫ່ວງເນາະ ລູກຫຼານຄົນດຽວ. ໂອ້ຍ ບໍ່ເປັນຫ່ວງແນວໃດ ໄປກໍເຂົາແກກໆ ຄືວ່າ ໄປກັບໝູ່ ແລ້ວໄປພໍ້ໝູ່ ໝູ່ຊວນແລ້ວກໍໄປ ເຂົາໃຫ້ມັກໃຫ້ມັນຂຶ້ນນົກຂຶ້ນໜູຫັ້ນນະ ວ່ານີ້ມັນກໍຄົນບໍ່ຮູ້ເນາະ ຄົນບໍ່ຢາກເຕັມ. ແມ່ນ ໆ ຈັ່ງວ່າລະວັງ ກະດອກ ອັນນີ້ມັນຢູ່ໃນນີ້ເດ້ນີ້ ເບິ່ງໂທລະສັບນະ. ເບິ່ງໂທລະ ນ້ອງແຕນະ ຜົວນ້ອງແຕນັ້ນເນາະ. ກາງຄືນກໍເບິ່ງໂທລະສັບນັ້ນລະ ເບິ່ງນຳເຂົາ ນຳເຂົາແລ້ວກໍມີແຮງແນວໜຶ່ງນະ ເຫັນຢູ່. ເຮັດຫຍັງເຮັດຫຍັງກໍຢ່າດອກ ຄັນໄດ້ເຫັນໃນຕານີ້ມີແຮງ. ແມ່ນຫັ້ນແຫຼະ ເພາະວ່າເພື່ອໄປຫັ້ນໄປນີ້ເຮົາກໍບໍ່ຈັກເນາະ. ໂອ້ຍ ຕາເຖົ້າລະອອງ ໄປຊິໃດມາຊິໃດ ອອງກະປອກກະປອກໃສ່ຄໍນີ້ ໄປຮັບຈ້າງລຳບາກຊິໃດກໍຕາຍປ້າ ບໍ່ໄດ້ກິນແຮງຫັ້ນ ອັນນີ້ນະ. ສັ່ງເບິ່ງເດີ ເບິ່ງມັນຫັ້ນນະ ລາວສັ່ງ ກ່ອນເພິ່ນຊິເສຍ ເພິ່ນກໍສັ່ງ ເພິ່ນກໍບອກ ເພິ່ນກໍອັນນັ້ນເນາະ. ແບບກໍບໍ່ໄດ້ອັນນັ້ນປານໃດດອກ ແບບມັນເປື່ອຍເບິດແລ້ວ ຕັບປອດ. ຕັບຫັ້ນກໍບີນະ. ປານນັ້ນຍັງເວົ້າໄດ້ເສີຍເດ້ ເວົ້າກໍພອງໃຈຂາດ. ເມື່ອຍ ເມື່ອຍເດ້ລະ ເມື່ອຍເດ້ ເມື່ອຍເດ້ເຮີ້ຍ ເມື່ອຍໆໄປເລີຍ. ມ້ອຍໄປເລີຍເນາະ. ມ້ອຍໄປເລີຍ ແລ້ວກໍຫຶງ ແລ້ວກໍມືນຕາ ລົງໃດກໍບໍ່ລົງ ລົງໃດກໍບໍ່ລົງ. ເອົາແຕ່ວ່າເພິ່ນໝົດ ໄປແລ້ວ ໄປຮອດກ່ອນໝູ່. ອໍ ນັ້ນແຫຼະ ທາງຕູ້ແກ້ວກໍໄດ້ ພີ່ນ້ອງເອີຍເນາະ. ຄວາມທຸກໄດ້ຊີວິດ. ແມ່ນ ຊີວິດ ທີ່ແຫຼະ ຊີວິດຄົນເຮົາກໍສ່ຳນີ້ເນາະ ສ່ວນແມ່ຕູ້ແກ້ວກັບດິນສ່ຳນີ້ 10 ຄູນ 20. 10 ຄູນ 20. ຕອນນັ້ນແມ່ຕູ້ແກ້ວຊື້ລາຄາເທົ່າໃດ ເຂົາເພິ່ນຊື້ໃຫ້ນະ? ເພິ່ນຊື້ໃຫ້ບໍ່ 30,000 ຕອນນັ້ນ. ໂອ້ ແຕ່ກີ້ເນາະ ຄືຄູ່ມື້ນີ້ມັນກໍຊິ 50,000 ປະມານນັ້ນແຫຼະເນາະ ມັນກໍຊິຂຶ້ນມາເລັກໆນ້ອຍໆ. ບໍ່ ເພິ່ນຂາຍ 50,000 ເດ້. ອໍ ຢູ່ແຖວນີ້ຍັງມີຂາຍແລ້ວເນາະ? ເບິດແລ້ວ. ອໍ ເດັກເຂົາເຈົ້າຊື້ເບິດແລ້ວ. ອັນໂຕຊິປູກເຮືອນຊົນຫັ້ນ ຫຼານໃພ້ເພິ່ນເອງເນາະນະ. ອໍ ທີ່ວ່າເພິ່ນໄປເກດເຊົ້ານີ້ໄດ໋. ແມ່ນ. ອໍ ຫຼານເພິ່ນເອງນະ. ຫຼານຜູ້ບ້ານນີ້. ໂດຍ ລູກເອື້ອຍລູກນ້ອງດຽວກັບເມຍເພິ່ນ. ຫຼານໃພ້ເພິ່ນ ບໍ່ແມ່ນຄົນອື່ນ. ແຕ່ກີ້ເຂົາເຮັດສວນມັນ ສວນອ້ອຍເດ້ເນາະ? ບໍ່ ມັນຕົ້ນ. ມັນຕົ້ນ ມັນສຳປະຫຼັງ. ຕອນປີມາຢູ່ທຳອິດກໍມັນຕົ້ນລະເບິດລະທີ. ອໍ ແມ່ນຢູ່ ຄືຂ້ອຍມາ ແປງນັ້ນນະ ສວນອ້ອຍຂ້າງຫຼັງຈັ່ງໃດ. ເດ້ ເອົາໄວ້ນີ້. ປີນີ້ເຂົາກໍປູກໄວ້ຕຸ. ເຂົາຕັດເດ້ ອ້ອຍຕໍ 3 ປີແລ້ວ. ອໍ ອັນອ້ອຍອັນນີ້ລະເຈົ້າຂອງຢູ່ບ້ານນ້ອຍ ບ້ານດົງງຽວນ້ອຍ. ອໍ ດົງງຽວນ້ອຍພຸ້ນ. ແມ່ນ. ຂອງຕິກ. ຕິກວົງຫັ້ນເດ້. ໂດຍ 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 ນີ້ແຫຼະ ເນາະ ເຂົາຢູ່ພຸ້ນ. ທາງເຮືອນແມ່ຕູ້ ກວ້າງປະມານເທົ່າໃດແມ່ຕູ້ ເພິ່ນຊິຕັ້ງເຮືອນໃຫ້ນີ້ ພໍໄດ້ຊິຮູ້ຈັກຄ່າວໆບໍ່? ຄືໄດ້ຍິນເພິ່ນວ່າເພິ່ນໃຫ້ເຮັດ 5 ຄູນ 6. 5 ຄູນ 6 ກໍສ່ຳສອງຄົນເນາະ. ກໍພໍຢູ່ ກໍຊິໃຫຍ່ກວ່ານີ້ໜ້ອຍໜຶ່ງ. ເພິ່ນວ່າ ເບົາດີວ່າ ເຂົາເບົາໝົດ ເພິ່ນໄດ້ວ່າ ສ່ຳເພິ່ນຕັ້ງແຕ່ລະ. ກໍຊິໃຫຍ່ກວ່ານີ້ໜ້ອຍໜຶ່ງ ປະມານນັ້ນແຫຼະ. ມັນກໍຊິ ສ່ຳນັ້ນແລ້ວ. ໂອເຄ ສ່ຳນັ້ນກໍເນາະ. ໂອ້ຍ ຢູ່ໄປກັບຫຼານ. ສ່ຳໃດກໍເອົາ. ພູມໃຈທີ່ສຸດ. ຂໍພຽງ ເກີດມາ ຂໍພຽງແຕ່ມັນຝົນບໍ່ຮົ່ວໃສ່ຫົວກໍພໍເນາະ. ໂອ້ຍ ຂໍໃຫ້ເຈ້ຈຸລີ ຈຸລີກັບກົມມະລີ ໃຫ້ເພິ່ນຮັ່ງເພິ່ນລວຍຕົວເອງນະ. ໄປເຮັດເຮືອນເຮັດຊານໃຫ້ຢູ່ນັ້ນນະ. ສ່ຳນີ້ເຮົາກໍພໍໄດ້ຢູ່ກັບຫຼານເອົາ ງອມໆແງມໆໄປເນາະ. ແມ່ນ. ຂອງຢູ່ຂອງກິນເຮົາກໍຫາເອົາຕາມທຳມະຊາດເນາະແມ່ຕູ້ເນາະ. ແມ່ນ. ສ່ຳວ່າເຮົາຫາໄດ້ ເຮົາຫາໄດ້ສ່ຳໃດເຮົາກິນສ່ຳນັ້ນ. ຊ່ວງນີ້ແຫຼະໄດ້ພັກຜ່ອນນີ້. ຊ່ວງເບົາລີ ເຂົ້າມານີ້ບໍ່? ເດ້ ມື້ເຂົ້າມານີ້. ແຕ່ກີ້ນີ້ໄປຄູ່ມື້ບໍ່ແມ່ຕູ້? ໂອ້ຍ ບໍ່ເວົ້າເລີຍ. ໄປຄ່ຳມາ. ຄ່ຳ ເຊົ້າໄປ ບາກກໍນອນພຸ້ນ. ຄ່ຳສາຍແລ້ວແມ່ນພາຫຼານນອນນະ. ຄວາມທຸກຊີວິດນະ. ເຮືອນນີ້ກໍປິດໄວ້ເນາະ ມື້ໜຶ່ງສອງມື້ຈັ່ງໄດ້ມາເນາະ ເພື່ອຫາ ມື້ໜຶ່ງສອງມື້. ຊິເວົ້ານະ ມື້ໜຶ່ງສອງມື້ ເທົ່າໃດມື້ພຸ້ນແຫຼະ. ບັດໄປຄູ່ມື້ຫຼາຍກໍຊິບໍ່ເມື່ອຍວ່າຊັ້ນ ຍ່າງ ເມື່ອຍຫັ້ນແຫຼ້ວ ເປັນເຈັບເປັນໄຂ້ ໄປຊື້ຢາຫັ້ນ ບໍ່ແມ່ນມັນຊິໄດ້ຄູ່ມື້ໄດ້ ຫາດູເຫື່ອໄດ້ແຮງຫັ້ນ. ແມ່ນນະ ມື້ເຊົ້າ 30 ຍັງລົດ. ໄປຫາຫຍັງແມ່ຕູ້ ຂໍອະນຸຍາດຖາມ. ຫາໜໍ່ໄມ້ ຫາຂຽດ ຄວາຍ ຫອຍ. ບໍ່ແມ່ນແນວສຳບາຍໄດ້ຫານັ້ນ ຫອຍກໍຄັນໄດ້ກໍ ມັນພາຍບໍ່ໄດ້ນີ້ ມັນເຈັບເບິດລະເອິກນີ້ນີ້. ອໍ ຫອຍຫຍັງແມ່ຕູ້ສ່ວນຫຼາຍ? ຫອຍກີ້ຫັ້ນ ແລ້ວກໍເອົາມາຕົ້ມ. ອໍ ຫອຍກີ້ມັນບໍ່ໄດ້ຢູ່ຫ້ວຍ ຕົ້ມແລ້ວກໍໄປຂາຍ. ຕົ້ມເຮົາແກະເປືອກອອກບໍ່? ເອົາແຕ່ທາງໃນມັນ. ເອົາແລ້ວກໍມາຂາຍ ຂາຍແບບໃດອັນນັ້ນແມ່ຕູ້? ເຂົາຊື້ເປັນໂລ. ຕອນນັ້ນໂລ 5,000 ດຽວນີ້ໂລ 10,000 ເພິ່ນຊິໄດ້ໂລໜຶ່ງ. ໂອ້ ຫອຍກີ້ພໍ. ບໍ່ ຫຼາຍ ກິນຫຼາຍ ຫຼາຍ ກິນຕາຍພາຍ ໜັກຫັ້ນແຫຼະ. ໂອ້ຍ ເປືອກມັນໜາບໍ່ໜາເນາະ. ອ້າວ ເພື່ອຊິຮອດ ບ້ານເຮົາແຫຼະມາຕົ້ມຫັ້ນ ເຂົາຊື້ໂລໜຶ່ງ 10 ພັນຫັ້ນ ຊື້ທາງໃນມັນຫັ້ນແຫຼະ. ກ້າບໍ່ເວົ້າ ກ້າກິນຕາຍນັ້ນນະ. ຄວາມທຸກນະ ໃຜບໍ່ເຫັນນະ ເຂົາຈົນວ່າ ໂອ້ຍ ນ້ອງແກ້ວ ໂຕກໍບາບ ຄັນໂຕມີລູກມີເຕົ້າຜູ້ຍິງ ໂຕກໍບໍ່ທຸກປານນີ້ດອກ ຄັນໂຕມີລູກມີເຕົ້າ. ແມ່ນ ໆ ອັນນີ້ມີ ຄັນເຮົາມີຜູ້ແບບ ຜູ້ນຳເນາະ. ອ້າວ ຜູ້ພໍ່ຊຸກຍູ້ນີ້ນະ. ແມ່ນ ຜູ້ນຳ ຜູ້ນັ້ນນະ ມັນກະຊິສະບາຍອີກແບບໜຶ່ງ. ມັນກະທຸກຢູ່ ແຕ່ມັນກະທຸກຄົນລະແບບກັນເນາະ. ໄຄໄປແນວໜຶ່ງ. ອັນນີ້ແຫຼະ ໂອ້ຍ ມື້ອື່ນກິນຫຍັງ ມື້ແລງກໍກິນຫຍັງຢູ່ແນວນີ້. ເຈົ້າບັດຜູ້ດຽວ ເສົາຫຼັກກໍຜູ້ດຽວ ຫາເຮັດນັ້ນເຮັດນີ້ກໍຜູ້ດຽວ. ໂອ້ຍ ຮັບໝົດທຸກຢ່າງ ເປັນທັງພໍ່ ເປັນທັງແມ່ ເປັນທັງເສົາຫຼັກຂອງຄອບຄົວ. ຢູ່ພຸ້ນກໍນ້ຳກໍອຶດຄືກັນ. ຫາກຂ້າແຕ່ວ່າໃກ້ບ່ອນຫາກິນ. ພາຍເອົານ້ຳນີ້ ກໍແມ່ນ ສົມມຸດຢາກມາພີ້ກໍຂໍເອົານຳເຂົານຳສ່ຽວ ກໍພາຍເອົາສອງສາມຕຸກ. ອໍ ມາຮອດພີ້ກໍຊິເປັນອັນອື່ນລະ ຊິລິບໍ່ລະບາດນີ້ມັນເມື່ອຍ. ແມ່ນນະ ແບກເອົາເນາະ ສອງ ໂອ້ຍ ພາຍໃສ່ກະຕ່າ ໄກເດ້ ຄືແມ່ຕູ້ເວົ້າ ຜູ້ຢູ່ພຸ້ນ. ໃຜວ່າມັນໄກ ຍ່າງມາອີກ ຍ່າງໄປຍ່າງມາ. ໂອ້ຍ ແຄ່ຍ່າງມາກໍເປັນເຄິ່ງວັນແລ້ວມັ້ງ ຄັນແມ່ນຂ້ອຍນີ້ກໍວ່າ ໄປຫາກິນກໍເພື່ອຊິຮອດ. ແນວຍ່າງລົງຫ້ວຍພຸ້ນ ເຂົາເອົາເບິດແລ້ວ ຄັນບໍ່ໄປໄກໆພຸ້ນນະ. ລຳບາກກໍຈະລຸ່ມມືດສ່ຳໃດ. ຝົນຊິມາແລ້ວ ສຽງຟ້າຮ້ອງຫືໆ. ບໍ່ຕົກດອກ ເຂົາຂ້າວຢູ່ໄດ້ກິນອັນນີ້. ໂອ້ຍ ເຂົາໃຫ້ລະວັງແຕ່ພາຍຸຮ້ອນເອົາວ່າ. ແມ່ນໆໆ ໂອເຄເດີແມ່ຕູ້ເດີ ຢູ່ດີມີແຮງ ສະບາຍດີ. ສະບາຍດີ ບໍ່ມີຫຍັງມາຝາກມາຕ້ອນເດີແມ່ຕູ້ເອີຍ. ຢ່າດອກດີ. ເຈົ້າ ເຈົ້າ ຢູ່ດີມີແຮງ. ໝົດເບິດ. ນີ້ແຫຼະພີ່ນ້ອງເອີຍເນາະ ເສົາເຮືອນເພິ່ນ 5 ຄູນ 6 ເພິ່ນວ່າພີ່ນ້ອງເອີຍ. ເຮືອນເພິ່ນພີ່ນ້ອງເອີຍເນາະ ເສົາເຮືອນເພິ່ນພີ່ນ້ອງເອີຍ. ເພາະວ່າເສົາຕໍ່ກະເຮັດຊ່ຳນີ້ກະໂອເຄແລ້ວ ແມັດປາຍພຸ້ນແຫຼະພີ່ນ້ອງເອີຍເນາະ. ເລື່ອງເສົາເຮືອນຂອງແມ່ຕູ້ແກ້ວພີ່ນ້ອງເອີຍເນາະ ຖືວ່າໜາພໍສົມຄວນຢູ່ເດ້ພີ່ນ້ອງເອີຍ. ເສົາເຮືອນເສົາຊານເພິ່ນກໍໄດ້ ນີ້ແຫຼະພີ່ນ້ອງເອີຍເນາະ. ທາງໝໍຈ້ອຍກໍມາເບິ່ງເສົາເຮືອນຂອງແມ່ຕູ້ແກ້ວ ລາວກໍຊິໜ້າຊິຕັ້ງປະມານພີ້ເດ້ພີ່ນ້ອງ ຊິອັນນັ້ນກ່ອນເນາະ ຕັ້ງເຮືອນຕັ້ງເສົາກ່ອນພີ່ນ້ອງເນາະ. ເພິ່ນກໍຊິມາຂຸດຂຸມພີ່ນ້ອງເນາະ ອື່ນກໍຊິຕັ້ງແຖວນີ້ແຫຼະພີ່ນ້ອງເນາະ ທັງເຮືອນທັງຊານພຸ້ນ. ອັນນີ້ກໍເຮືອນນ້ອງແຕ່ພີ່ນ້ອງເນາະ ກໍຖືວ່ານ້ອງເພິ່ນກະບໍ່ຢູ່ ມີແຕ່ຜົວເພິ່ນບໍ່ນ້ອງ. ນີ້ແຫຼະພີ່ນ້ອງເນາະ ໂອ້ຍ ພາກັນນອນງອມໆ ຊີ້ແຫຼະ. ປາໂທ້ ໂອ້ ພີ່ນ້ອງ. ສະບາຍດີ. ອໍ ເທີ ຕັ້ງ ນ້ອງແຕໄປທາງໃດແລ້ວນີ້? ເພິ່ນຊື້ເພີ ຊື້ເພີ. ຊື້ແຖວໃດ ເຈົ້າຮູ້ຈັກຢູ່ບໍ່ ບ່ອນເພິ່ນໄປຊື້? ຍັງບໍ່ຮູ້ເລີຍ ບໍ່ເຄີຍໄປ. ຍັງບໍ່ເຄີຍໄປເນາະ. ແມ່ນ. ຄັນຢູ່ເຫິງແດ່ນີ້ ຢ້ານຮູ້ຈັກຢູ່ ຄິດວ່າເດ້. ອັນນີ້ຍັງຢູ່ບໍ່ເຫິງ ຍັງບໍ່ຈັກປານໃດດອກພີ່ນ້ອງເອີຍ ເພາະວ່າທາງນ້ອງບອຍເພິ່ນກໍໄດ້ນອນນີ້ກໍຫຼາຍມື້ເຕີບເດ້ ສອງສາມມື້. ໃຜການກົບມານີ້? ມາ ເພິ່ນເອົາມາໃຫ້ບໍ່? ໃຜປີ້ງ? ໃຜປີ້ງ? ອໍ ຊິກິນຕົວນີ້ບໍ່? ປີ້ງນະ. ໂອ້ຍ ປີ້ງຄືດຳແທ້. ໂອ້ ປີ້ງກິນກົບໂຕບໍ່ໃຫຍ່ພີ່ນ້ອງເອີຍ. ນີ້ແຫຼະຊີວິດນ້ອງບອຍເພິ່ນກໍໄດ້ພີ່ນ້ອງເອີຍ ຢູ່ນີ້ສອງສາມມື້ແລ້ວເພິ່ນກໍໄດ້. ເຊົ້ານີ້ກິນເຂົ້າກັບຫຍັງເຊົ້ານີ້ນະ? ປົ່ນກົບ. ປົ່ນກົບ. ປົ່ນໃສ່ນ້ຳນີ້ບໍ່ ຫຼືປົ່ນແຫ້ງ? ປົ່ນໃສ່ນ້ຳ. ປົ່ນມັນມີຫຼາຍປົ່ນເດ້. ແມ່ນແຫຼະ ເນາະ. ມາຢູ່ນີ້ ເຄື່ອງຂອງກໍເອົາມາໝົດບໍ່ ມາແຕ່ພຸ້ນນະ? ຄິດວ່າຄັນວ່າເມືອເຮັດນາກໍຈັກມື້ ດຳນາແລ້ວມາອີກ? ສ່ວນຫຼາຍເຄີຍດຳເດີ ເຫິງສຸດຈັກອາທິດ? ມັນກໍຂຶ້ນຢູ່ວ່າ ຄັນມີກ້າເຮົາກໍສອງສາມມື້ກໍແລ້ວ ຄັນເຮົາບໍ່ມີກ້າເຮົາ ອໍ ແປວ່ານາເຈົ້ານີ້ເປັນແບບ ມັນມີນ້ຳຕະຫຼອດຢູ່ແລ້ວເນາະ. ແມ່ນ ມັນເປັນນາຮ່ອງ. ອໍ ນາຮ່ອງນາຫ້ວຍແບບ ສອງສາມມື້ເນາະ ຄັນເຮົາມີກ້າແລ້ວ ແຕ່ວ່າຕົກແລ້ວບໍ່ທາງບ້ານ? ມັນກໍແບບຄືທາງນີ້ແຫຼະ ບາງຄົນກໍຕົກກ່ອນ ບາງຄົນກໍດຳກ່ອນ ບາງຄົນກໍເຮັດຫຼ້າ ຢ້ານວ່າ ເຮັດກ່ອນ ຢ້ານວ່າ ຂ້ອຍກໍບໍ່ຮູ້ນະ ຢ້ານວ່າແຖວບ້ານເຈົ້າຕົກກ່ອນກໍມີ ບາງໝູ່ບ້ານມັນກໍບໍ່ຄືກັນເດ້. ມັນຂຶ້ນຢູ່ກັບຄົນນະ ບາງຄົນກໍ ເຂົາກໍດຳເຜົາແຫຼະ ແຕ່ວ່າປີເຂົາກໍດຳກ່ອນ. ນອນກາງຄ່ຳກາງຄືນກໍບໍ່ມີຫຍັງບໍ່? ກຶກໆກັກ ໆ ມີແຕ່ງົວແລ້ວມາກິນງົວມາກ້ວຍເບິດເລີຍ. ເອີ ມີແຕ່ງົວເນາະ. ໂອເຄພີ່ນ້ອງ ໂອເຄຈ້າເນາະ. ພຸ້ນແຫຼະພີ່ນ້ອງເອີຍ ຜູ້ ທາງນ້ອງແຕມາແຕ່ຊື້ຫຍັງນ້ອງແຕນະ? ປ້າໂທ້ ມາແຕ່ຊື້ເຝີ ຄືຖົງດຽວແທ້. ຖົງດຽວແລ້ວເນາະ. ມີເງິນເທົ່ານີ້. ນີ້ແຫຼະພີ່ນ້ອງເອີຍ ນ້ອງແຕເນາະ ພີ່ນ້ອງເອີຍເນາະ. ເຮົາກະມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ ທາງເຮືອນທາງຊານນ້ອງແຕນີ້ແຫຼະພີ່ນ້ອງເອີຍ. ນີ້ແຫຼະຊີວິດຂອງນ້ອງແຕ ແຕ່ວ່າຊິມາຢູ່ພີ້ພີ່ນ້ອງເນາະ ຫຼືວ່າແນວໃດກະເບິ່ງໄປເລື້ອຍໆແຫຼະພີ່ນ້ອງເອີຍເນາະ. ເອີ ນີ້ແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຟັງໄດ້ກະຝາກພໍ່ແມ່ພີ່ນ້ອງກົດໄລກົດແຊກົດຕິດຕາມ ໃຫ້ກຳລັງໃຈແດ່ເດີ ໝົດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ບໍ່ວ່າຢູ່ໃນປະເທດ ແລະກະຕ່າງປະເທດພີ່ນ້ອງເອີຍ.